ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກໆທ່ານ ສະບາຍດີ ຍິນດີຕ້ອນຮັບຊ່ອງບ່າວເຊນເມືອງສະຫະລັດນ້ອຍຄືເກົ່າພີ່ນ້ອງເອີຍ. ສະບາຍດີຕອນເຊົ້າຂອງວັນທີ 13 ເດືອນ 11 2025 ພີ່ນ້ອງເອີຍ. ອັບເດດພາບບັນຍາກາດຄືເກົ່າພີ່ນ້ອງ ຢູ່ໂຮງແຮມເຊີງຊາງ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງເອີຍ. ອັບເດດລົດຄືເກົ່າພີ່ນ້ອງເອີຍເນາະ ທັກທາຍທ່ານຜູ້ຊົມ ທັກທາຍທຸກທ່ານ ຜູ້ທີ່ຮັບເບິ່ງຮັບຊົມຄລິບຂອງບ່າວເຊນເມືອງສະຫະລັດນ້ອຍຄືເກົ່າພີ່ນ້ອງເອີຍ. ຕອນນີ້ອັບເດດພາບບັນຍາກາດ ລົດໃຫຍ່ກະຫຼາຍເຕີບພີ່ນ້ອງເອີຍ. ຈອດບໍ່ເປັນລະບຽບ ຈອດຊະເລີຍ ທັງນອກທັງໃນພີ່ນ້ອງເອີຍເນາະ. ມາຕໍ່ຄລິບ ມາຕໍ່ຢູ່ຄອກລົດຈັກຄືເກົ່າພີ່ນ້ອງ ຄືເກົ່າ. ມື້ນີ້ໜາວພີ່ນ້ອງເອີຍ ບັນຍາກາດເຢັນໆ ເພາະວ່າໃກ້ຊິຮອດເລີ່ມໜາວແລ້ວພີ່ນ້ອງເອີຍ. ມື້ນີ້ກະມື້ວັນທີ 13 ຂອງເດືອນ 11 ເນາະ. ປ່ຽນເວລາ ປ່ຽນບັນຍາກາດແລ້ວພີ່ນ້ອງເອີຍ ຈະໜາວເດີຍາມນີ້. ລົດຈັກ ນີ້ເປັນຄອກສອງ. ແຂກບໍ່ມາຫຼາຍມື້ນີ້ພີ່ນ້ອງເອີຍເນາະ. ພຸ້ນແຫຼະ ຕອນແລງພຸ້ນແຫຼະ ຕອນນີ້ຍັງບໍ່ທັນໄດ້ມີແຂກ ມີຢູ່ແຕ່ວ່າບໍ່ຫຼາຍ. ຢູ່ສະຖານທີ່ຈອດລົດໃຫຍ່ ລະແມ່ນຈອດທາງໃນພີ່ນ້ອງເອີຍເນາະ. ລົດຈັກລະແມ່ນຈອດຢູ່ນອກ ຈອດຢູ່ນີ້ແຫຼະ. ບາງເທື່ອຄັນເຕັມຢູ່ນີ້ກໍຈອດຊະໄປພຸ້ນພີ່ນ້ອງເອີຍ. ມື້ວານນີ້ກໍໄດ້ ອັບເດດຄ່າວໆ ພີ່ນ້ອງເອີຍ ອັບເດດຕອນເຊົ້າ ຕອນນີ້ 8 ໂມງ 8 ໂມງ 30 ປາຍນາທີແລ້ວພີ່ນ້ອງເອີຍ. ບັນຍາກາດປ່ຽນແປງທຸກມື້ພີ່ນ້ອງເອີຍເນາະ. ມື້ວານນີ້ຍັງ ທ້ອງຟ້າກໍຍັງແຈ້ງສະຫວ່າງຢູ່ພີ່ນ້ອງເອີຍ. ມື້ນີ້ມືດອຶມຄຶມພຸ້ນນະ. ປ່ຽນບັນຍາກາດ ໃກ້ຊິຮອດຍາມໜາວ ເລີ່ມເຂົ້າລະດູໜາວແລ້ວພີ່ນ້ອງເອີຍ. ທຸກທ່ານກໍຮັກສາສຸຂະພາບ ຕື່ນເຊົ້າມາຕ້ອງກິນນ້ຳຮ້ອນກ່ອນຈັ່ງໄປວຽກພີ່ນ້ອງເອີຍເນາະ ເພາະວ່າມັນປ່ຽນບັນຍາກາດ ເປັນຫວັດເປັນໄອ. ໃກ້ຈະຮອດຍາມໜາວ ບັນຍາກາດປ່ຽນ ຄົນເຮົາກໍຕ້ອງປ່ຽນຄືກັນພີ່ນ້ອງເອີຍເນາະ. ຄັນບໍ່ປ່ຽນກະ ມັນກະຈະເປັນໄຂ້ເປັນຫວັດເປັນໄອພີ່ນ້ອງເອີຍເນາະ. ຕ້ອງລຸກເດິກ ບາງຄົນນອນເດິກລຸກເຊົ້າພີ່ນ້ອງເອີຍ ຕ້ອງກິນນ້ຳຮ້ອນກ່ອນໄປວຽກ. ໃຫ້ທຸກທ່ານຮັກສາໂຕ ຮັກສາສຸຂະພາບໃຫ້ເຂັ້ມແຂງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທຸກໆທ່ານຜູ້ທີ່ຮັກແພງ ກະໃຫ້ຮັກສາສຸຂະພາບ ໃຫ້ຢູ່ດີມີແຮງເດີພີ່ນ້ອງເອີຍ ຢ່າເຈັບຢ່າໄຂ້. ເປັນອາກາດຮ້ອນ ໂອ້. ອາດຊິປະມານນີ້ພີ່ນ້ອງເອີຍ. ຕອນເຊົ້າບໍ່ທັນໄດ້ຫຼາຍ ຕອນແລງພຸ້ນແຫຼະ ລົດຈັກລົດໃຫຍ່ ລົດຈັກເນາະ. ຖ້າວ່າທ່ານໃດທີ່ເຫັນຄລິບນີ້ ກໍຝາກໄລຝາກແຊແດ່ເດີພີ່ນ້ອງທຸກໆທ່ານ. ສຳລັບຄລິບນີ້ກໍບ່າວແສນເມືອງບໍ່ໄດ້ຍ້າຍຫ້າງ ກໍອາດຊິຈົບພຽງເທົ່ານີ້ພີ່ນ້ອງເອີຍ. ສຳລັບຄລິບນີ້ກໍບ່າວແສນເມືອງກໍຊິລາທຸກທ່ານໄປແລ້ວພີ່ນ້ອງເນາະ. ກໍຊິອວຍພອນອວຍໄຊໃຫ້ທຸກທ່ານຈົ່ງຢູ່ດີມີແຮງ ຮັກສາສຸຂະພາບໃຫ້ເຂັ້ມແຂງພີ່ນ້ອງເອີຍ. ໃກ້ຊິຮອດລະດູໜາວ ກໍຄືບ່າວແສນເມືອງສະຫຼາດນ້ອຍເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຕ້ອງຮັກສາດີໆ ຢ່າໃຫ້ມັນເປັນຫວັດເປັນໄອພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແສນເມືອງລາທຸກທ່ານໄປແລ້ວ. ສຳລັບຄລິບໜ້າພໍ້ກັນໃໝ່. ຄລິບນີ້ສະບາຍດີເບິດສູ່ຄູ່ສູ່ຄົນ.